ມາເບິ່ງການຈຳແນກຄຳ ວະລີ ປະໂຫຍກເນາະ ຢູ່ໃນນີ້. ມາເບິ່ງການສ້າງຄຳກ່ອນເນາະ. ຄືຢູ່ໃນການສ້າງຄຳນີ້ ເຮົາຊິສ້າງຄຳຫຍັງກໍສຸດແລ້ວແຕ່ເຮົາເນາະ, ແຕ່ວ່າເອົາມາໝູນໃສ່ຢູ່ໃນຕົວທີ່ເຮົາຊິສ້າງນີ້ ໃຫ້ມັນຊິສ້າງຂຶ້ນເນາະ. ຄືເຮົາຊິສ້າງຢູ່ນີ້ມີຄຳ ມີວະລີ ມີປະໂຫຍກ ເຮັດຈັ່ງໃດມັນຊິສອດຄ່ອງກັນ ເຮົາເອົາມາສ້າງເນາະ. ໂດຍອີກກໍລະນີໜຶ່ງກໍແມ່ນ ເວລາເຮົາເສັງແມ່ນເຮັດຕາມຈຸດປະສົງຂອງຜູ້ຕັ້ງຄຳຖາມ. ຈັ່ງຊັ້ນມາເບິ່ງອັນທີໜຶ່ງ ມາເບິ່ງຄຳກ່ອນເນາະ. ຄຳເນາະ ຕົວຢ່າງວ່າ ຄືວ່ານ້ຳວ່າຊັ້ນເນາະ ນ້ຳເນາະ ດຽວນີ້ ນ້ຳ ອັນນີ້ແມ່ນຄຳເນາະ ແຕ່ວ່າເຮົາຊິມາສ້າງເປັນອັນວະລີເດ້ ເຮົາຊິວ່າຈັ່ງໃດນະ? ເຮົາຊິວ່ານ້ຳຫ້ວຍນ້ອຍເນາະ. ຕົວນີ້ເປັນຄຳ ຕົວນີ້ເປັນວະລີ ບາດນີ້ເປັນປະໂຫຍກເດ້ບາດນີ້ເນາະ. ຄືເປັນປະໂຫຍກນີ້ເຮົາຂຽນວ່າ ຂຽນວ່າ ນ້ຳຫ້ວຍນ້ອຍໄຫຼແຫ້ງເນາະ. ອັນນີ້ແມ່ນເປັນປະໂຫຍກເນາະ. ເຮົາມາເບິ່ງວ່າພາກສ່ວນຂອງປະໂຫຍກ ມັນມີພາກສ່ວນຫຍັງແດ່ຢູ່ໃນນີ້ເນາະ. ຄືຢູ່ໃນນີ້ເນາະ ຢູ່ໃນນີ້ກໍແມ່ນພາກສ່ວນຄຳຕົວຕັ້ງແມ່ນນ້ຳຫ້ວຍນ້ອຍເນາະ ຕົວນີ້ແມ່ນພາກສ່ວນຄຳຕົວຕັ້ງ ແລ້ວໂຕນີ້ຊິແມ່ນພາກສ່ວນຄຳກຳມະເນາະ ຕົວນີ້ພາກສ່ວນຄຳກຳມະ. ເຊິ່ງວ່າຄຳກຳມະຢູ່ໃນນີ້ແມ່ນຄຳກຳມະຄົບເນາະ ມາເຮັດໜ້າທີ່ເປັນຄຳກຳມະຫຼັກຢູ່ໃນປະໂຫຍກນີ້ເນາະ. ສ່ວນຄຳວ່າແຫ້ງນີ້ ບັດນີ້ແຫ້ງນັ້ນເປັນພຽງຄຳຂະຫຍາຍຊື່ໆເນາະ ບໍ່ໃຊ້ກໍໄດ້ເນາະ. ຄືວ່າເຮົາວ່ານ້ຳຫ້ວຍນ້ອຍໄຫຼວ່າຊັ້ນກໍພໍ ແຕ່ວ່າຄັນວ່າຢາກໃຫ້ຄວາມໝາຍມັນຈະແຈ້ງຕື່ມ ເຮົາກໍເອົາມາໃສ່ຕື່ມເນາະ ນ້ຳຫ້ວຍນ້ອຍໄຫຼແຫ້ງເນາະ ໄດ້. ມາເບິ່ງຕົວທີສອງບາດນີ້ ມາເບິ່ງຕົວທີສອງເນາະ. ເຮົາມາເບິ່ງຕົວທີສອງບາດນີ້ ເຮົາມາເບິ່ງນົກເນາະ. ເຮົາມາເບິ່ງວ່ານົກແກ້ວກັນເນາະ ສ້າງຄຳວ່ານົກແກ້ວ ນົກແກ້ວ ເອົາມາສ້າງເປັນວະລີບາດນີ້ ນົກແກ້ວນ້ອຍເນາະ ສ້າງເປັນວະລີ ນົກແກ້ວນ້ອຍ. ເອົາມາສ້າງເປັນປະໂຫຍກເດ້ເນາະ ເອົາມາສ້າງຕື່ມ ເອົາມາຕື່ມເນາະ ນົກແກ້ວນ້ອຍ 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 ກິນ ເຮົາຊິກິນຫຍັງເນາະ ກິນບົງນະເນາະ ນົກແກ້ວນ້ອຍກິນບົງເນາະ. ມາເບິ່ງບາດນີ້ ຄືພາກສ່ວນຄຳຕົວຕັ້ງແມ່ນນົກແກ້ວນ້ອຍເນາະ ກິນນີ້ແມ່ນພາກສ່ວນຄຳກຳມະ ແລະ ບົງນີ້ແມ່ນພາກສ່ວນຄຳປະກອບເນາະ. ມາເບິ່ງຕົວທີສາມບາດນີ້ ເບິ່ງຕົວທີສາມ ເບິ່ງຕົວທີສາມ ພໍວ່າຊັ້ນເນາະ ພໍ ອັນນີ້ແມ່ນຄຳເນາະ ພໍເປັນຄຳ ແຕ່ເຮົາຊິມາສ້າງເປັນວະລີເດ້ ເຮົາຂຽນວ່າພໍຂອງຂ້ອຍເນາະ ພໍຂອງຂ້ອຍ ອັນນີ້ວະລີ. ບາດນີ້ເຮົາຊິມາສ້າງເປັນປະໂຫຍກ ບາດນີ້ມາສ້າງວ່າ ພໍຂອງຂ້ອຍ ປູກມັນຕົ້ນເນາະ ພໍຂອງຂ້ອຍປູກມັນຕົ້ນ. ພາກສ່ວນຄຳຕົວຕັ້ງແມ່ນໂຕນີ້ເນາະ ຄຳວ່າພໍ່ຂອງຂ້ອຍນີ້ເປັນພາກສ່ວນຄຳຕົວຕັ້ງ ແລະ ປູກ ແມ່ນພາກສ່ວນຄຳກຳມະເນາະ ຢູ່ໃນນີ້ແມ່ນຄຳກຳມະຂາດເລີຍ ໜ້າທີ່ເປັນຄຳກຳມະຫຼັກໃນປະໂຫຍກ ແລະ ກຳມັນຕົ້ນນີ້ແມ່ນເປັນຄຳປະກອບເນາະ. ຢາກຊິຍົກອີກອັນໜຶ່ງເນາະ ບາດນີ້ຕົວທີສີ່ເນາະ ປະໂຫຍກທີສີ່ ແລ້ວອາຈານຊິອະທິບາຍກ່ຽວກັບພາກສ່ວນຂອງປະໂຫຍກສູ່ຟັງວ່າ ເຮັດຈັ່ງໃດຈັ່ງຮູ້ວ່າມັນເປັນປະໂຫຍກເນາະ. ຕົວທີສີ່ ນັກຮຽນເນາະ ນັກຮຽນ ອັນນີ້ແມ່ນເປັນຄຳ ບາດນີ້ເຮົາມາສ້າງເປັນວະລີບາດນີ້ ນັກຮຽນ ຫ້ອງ ມ.4 ເປັນວະລີເນາະ ອັນນີ້ ບາດນີ້ເຮົາຊິມາຕື່ມ ມາສ້າງເປັນປະໂຫຍກບາດນີ້ ນັກຮຽນ ຫ້ອງ ມ.4 ກຳລັງ ຂຽນໜັງສື ເອົາສ່ຳນີ້ເນາະ ຢູ່ໃນນີ້ແມ່ນນັກຮຽນຫ້ອງ ມ.4 ນີ້ແມ່ນເປັນພາກສ່ວນຄຳຕົວຕັ້ງເນາະ ແລະ ກຳລັງຂຽນ ນີ້ແມ່ນເປັນພາກສ່ວນຄຳກຳມະເນາະ ເຊິ່ງວ່າຢູ່ໃນນີ້ແມ່ນຄຳກຳມະຂາດ ນີ້ໜ້າທີ່ເປັນຄຳກຳມະຫຼັກໃນປະໂຫຍກເນາະ ສ່ວນວ່າໜັງສືນີ້ແມ່ນຄຳນາມເນາະ ມາເຮັດໜ້າທີ່ເປັນຄຳປະກອບນະ ຢູ່ໃນນີ້ ແລະ ເຮົາມາສັງເກດເບິ່ງຢູ່ໃນປະໂຫຍກນີ້ເນາະ ອາຈານຊິອະທິບາຍຢູ່ໃນປະໂຫຍກຕົວນີ້ໃຫ້ເບິ່ງເນາະ ວ່າເປັນຈັ່ງໃດມັນຈຶ່ງເປັນປະໂຫຍກໄດ້ເນາະ. ຄືໃນຕົວທີໜຶ່ງນີ້ເນາະ ຄືຢູ່ໃນຕົວທີໜຶ່ງນີ້ເນາະ ນ້ຳຫ້ວຍນ້ອຍໄຫຼແຮງ ຢູ່ໃນນີ້ ເຮັດຈັ່ງໃດເຮົາຈັ່ງຮູ້ວ່າມັນເປັນປະໂຫຍກ? ອ້າວ ເຮົາອ່ານເບິ່ງກໍລະນີໜຶ່ງ ມັນບໍ່ແມ່ນວະລີບໍ? ບໍ່ແມ່ນເນາະ ຢູ່ໃນນີ້ ນ້ຳຫ້ວຍນ້ອຍໄຫຼແຮງ ຢູ່ໃນນີ້ແມ່ນ ສະແດງວ່າຢູ່ໃນຄຳເວົ້າຕົວທີ່ເຮົາກຳລັງອ່ານ ຫຼືວ່າເຮົາກຳລັງສຶກສາເບິ່ງນີ້ແມ່ນເປັນປະໂຫຍກເນາະ ຄືຢູ່ໃນນີ້ ນ້ຳຫ້ວຍນ້ອຍໄຫຼແຮງເນາະ ແລະ ເຮົາມາອ່ານໃນນີ້ເນາະ ຄຳວ່າໄຫຼນີ້ເນາະ ມັນເຮັດໃຫ້ນ້ຳຫ້ວຍນີ້ເຄື່ອນໄຫວ ຈັ່ງຊັ້ນຢູ່ໃນປະໂຫຍກນີ້ຈັ່ງວ່າ ອັນນີ້ເນາະ ນ້ຳຫ້ວຍນ້ອຍໄຫຼແຮງນີ້ເປັນປະໂຫຍກ ແລະ ຕົວທີສອງບາດນີ້ ຕົວທີ່ເຮັດໃຫ້ນົກແກ້ວນ້ອຍເຄື່ອນໄຫວນີ້ແມ່ນກິນເນາະ ກິນ ຕົວນີ້ ຈັ່ງຊັ້ນຢູ່ໃນນີ້ນົກແກ້ວນ້ອຍກິນເນາະ ບົງ ສະແດງວ່າຢູ່ໃນນີ້ແມ່ນເປັນປະໂຫຍກເນາະ ແລະ ຕົວທີສາມ ພໍ່ຂອງຂ້ອຍເນາະ ພໍ່ຂອງຂ້ອຍ ແລະ ຄຳໃດທີ່ວ່າເຮັດໃຫ້ພໍ່ຂອງຂ້ອຍນີ້ເຄື່ອນໄຫວ ມີຄຳວ່າປູກນີ້ເນາະ ເຮັດໃຫ້ເຄື່ອນໄຫວ ດັ່ງນັ້ນຢູ່ໃນຄຳເວົ້າໂຕນີ້ ຈັ່ງວ່າສາມາດເປັນປະໂຫຍກໄດ້ ແລະ ໂຕນີ້ບາດນີ້ ໂຕສຸດທ້າຍເນາະ ນັກຮຽນຫ້ອງ ມ.4 ກຳລັງຂຽນໜັງສື ນັກຮຽນຫ້ອງ ມ.4 ເນາະ ນັກຮຽນຫ້ອງ ມ.4 ແມ່ນເປັນຄຳຕົວຕັ້ງ ແລະ ຄືກຳລັງຂຽນນີ້ແມ່ນເປັນຄຳກຳມະເນາະ ແລະກະໜັງສືນີ້ແມ່ນເປັນຄຳປະກອບ. ອາຈານຊິມາອະທິບາຍໂຕສຸດທ້າຍນີ້ເນາະ ອະທິບາຍໂຕສຸດທ້າຍນີ້ ຊິແຍກໂຕສຸດທ້າຍນີ້ໃຫ້ເບິ່ງເນາະ ຊິແຍກໂຕສຸດທ້າຍນີ້ໃຫ້ເບິ່ງ ຄືນັກຮຽນເນາະ ນັກຮຽນ ຢູ່ໃນປະໂຫຍກນີ້ ໂອ້ ໃຈຄວາມຂອງມັນແທ້ໆ ມັນແມ່ນອີ່ຫຍັງຢູ່ໃນນີ້ເນາະ ເນາະ ໃຈຄວາມຂອງປະໂຫຍກຕົວທີ່ແທ້ໆແມ່ນ ນັກຮຽນຂຽນໜັງສືເນາະ ໃຈຄວາມຂອງມັນເນາະ ນັກຮຽນຂຽນໜັງສື ອັນນີ້ແມ່ນພາກສ່ວນຫຼັກຂອງປະໂຫຍກເນາະ ພາກສ່ວນຫຼັກຂອງປະໂຫຍກ ພາກສ່ວນຫຼັກຂອງປະໂຫຍກຕົວນີ້ ແລະ ສ່ວນທີ່ເຫຼືອໃນບາດນີ້ເນາະ ຫ້ອງ ມ.4 ເນາະ ຢູ່ນີ້ ຫ້ອງ ມ.4 ແລ້ວກໍກຳລັງ ຕົວນີ້ແມ່ນເປັນພາກສ່ວນສຳຮອງເນາະ ຫຼືວ່າເຮົາເອີ້ນຢ່າງໜຶ່ງວ່າພາກສ່ວນຄຳຂະຫຍາຍ ຕົວນີ້ເຮົາບໍ່ໃຊ້ກໍໄດ້ເນາະ ຢູ່ໃນນີ້ເພິ່ນເອີ້ນວ່າພາກສ່ວນສຳຮອງຂອງປະໂຫຍກເນາະ ພາກສ່ວນນີ້ເຮົາບໍ່ໃຊ້ກໍໄດ້ເນາະ. ສຳລັບການຈຳແນກປະໂຫຍກເນາະ ອາຈານຂໍຈົບໄວ້ສ່ຳນີ້ ແລະ ຕໍ່ໄປອາຈານຍັງຊິເຮັດຄລິບນີ້ອັບເດດລົງເລື້ອຍໆເນາະ. ຂໍຂອບໃຈ.